ງານວັນເກີດຕົນເອງ ແທນທີ່ຄົນອື່ນຈະຫາຂອງຂວັນມາມອບໃຫ້ ແຕ່ກັບກາຍຕົນເອງຕ້ອງໄດ້ຄວັກເງິນ ຢາຍເງິນຂວັນຖົງໃຫ້ກັບບັນດາສະມາຊິກ ລູກໆເຕົ້າໆພາຍໃນວົງ. ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນເນາະ ມາພົບມາພໍ້ກັບຂ້ອຍ ເຈ ເບົາລາວ. ຄລິບນີ້ເປັນເລື່ອງລາວທີ່ເປັນຕາໜ້າຍິນດີ ແລະ ເປັນຕາໜ້າສັນລະເສີນ. ຖ້າຫາກວ່າຄລິບນີ້ ເລື່ອງລາວເຫຼົ່ານີ້ ຂໍ້ມູນເຫຼົ່ານີ້ ມັນບໍ່ເປັນຕາໜ້າສັນລະເສີນ ເຈ ເບົາລາວກໍຈະບໍ່ເອົາມາເຮັດຄລິບເນາະ. ທັກທາຍສະບາຍດີ FC ທຸກໆທ່ານ ທຸກໆຄົນ ມາພົບມາພໍ້ກັບເຈ ເບົາລາວໃນຮອບເດິກໆ ຕອນນີ້ເນາະ. ໂອ້ຍ 11 ໂມງແລ້ວ 10 ໂມງ 11 ໂມງແລ້ວທ່ານຜູ້ຊົມ ຊ່ວງຂະນະທີ່ເຈ ເບົາລາວເຮັດເນາະ ມາຊ້າ ແຕ່ເຈ ເບົາລາວກໍຍັງມາ ເພາະວ່າຕິດພາລະກິດໄປຫາຢູ່ຫາກິນ ຄືເຈ ເບົາລາວກ່າວໃຫ້ພໍ່ໆແມ່ໆ FC ທຸກໆທ່ານເນາະ ໄດ້ຮັບໄດ້ຮູ້ກັນຕັ້ງແຕ່ຕອນເຊົ້າພຸ້ນແລ້ວແຫຼະເນາະ. ຊ່ວງນີ້ເຈ ເບົາລາວຕ້ອງໄດ້ຮັບງານນອກເນາະ ເພາະວ່າຕ້ອງຫາເງິນຊື້ເຂົ້າຊື້ນ້ຳເນາະ. ຕ້ອງເອົາທາງນັ້ນສາກ່ອນ. ອັນສຳລັບ YouTube ນີ້ໄດ້ບໍ່ໄດ້ບໍ່ເປັນຫຍັງ ມີເວລາວ່າງແລ້ວຈຶ່ງມາເຮັດທ່ານຜູ້ຊົມເນາະ. ເພາະວ່າເປົ້າໝາຍຂອງເຈ ເບົາລາວກໍບໍ່ໄດ້ເອົາ YouTube ເປັນໂຕຕັ້ງໂຕຕີຢູ່ແລ້ວ. YouTube ນີ້ນະ ເຫັນທຸກຄົນໄດ້ຫັ້ນນະ ໄດ້ ຜູ້ໄດ້ກໍໄດ້ຢູ່ ແຕ່ລະຄລິບນີ້ຕ້ອງທະລຸແສນຂຶ້ນໄປ ມັນຈຶ່ງຈະພໍຢູ່ພໍກິນ. ແຕ່ອັນນີ້ຄລິບເຈ ເບົາລາວ 300-400 1000 ວິວ 2000 ວິວ ແບບລັກສະນະແບບຊີ້ ມັນຈະບໍ່ສາມາດເອົາມາເປັນສິ່ງຫຼໍ່ລ້ຽງຊີວິດໄດ້. ເພາະສະນັ້ນແຫຼະ ເຈ ເບົາລາວເຮັດມານີ້ກໍບໍ່ໄດ້ຫວັງເອົາເງິນເອົາຄຳດອກ ເຮັດມາເພື່ອຄວາມຮັກຄວາມແພງ ເຮັດມາເພື່ອຄວາມຮັກ ເຂົາເອີ້ນວ່າຄວາມເອັນດູຕໍ່ສິນລະປິນ ກໍເລີຍວ່າຢາກເຮັດ ຢາກເປັນກະບອກສຽງອັນໜຶ່ງ ຢາກເຮັດ ແລ້ວກໍມາເຜີຍແຜ່ໃຫ້ພີ່ນ້ອງທາງຝັ່ງລາວນີ້ ເພື່ອວ່າສິນລະປິນເຫຼົ່ານັ້ນຈະມີຜູ້ຕິດຕາມເພີ່ມ ຈະມີຄົນຮັກຄົນແພງເພີ່ມ ແລ້ວກໍຈະໄດ້ມາໄລເພີ່ມ ລັກສະນະແບບນີ້ນະເນາະທ່ານຜູ້ຊົມເນາະ. ແລ້ວຄລິບນີ້ນະ ເປັນເລື່ອງລາວກ່ຽວກັບ ເປັນຕາສັນລະເສີນກ່ຽວກັບຂອງ ຄັນຊິວ່າແລ້ວ ທີມງານຜູ້ບໍລິຫານວົງຂອງສຽງວິຫົກກໍວ່າໄດ້ເນາະ. ກໍຖືວ່າເປັນຜູ້ບໍລິຫານອາວຸໂສ ເຖິງວ່າອາຍຸບໍ່ທັນເຖົ້າທັນແກ່ ກໍຖືວ່າເປັນຜູ້ບໍລິຫານອາວຸໂສ. ກຸ່ມທີ່ຢູ່ໃນວົງນັ້ນກໍຕ້ອງນັບໜ້າຖືຕາກັນ. ຢູ່ໃນທີມງານຂອງສຽງວິຫົກເນາະ ມີສາມຄົນຫຼັກໆ ຄືລຸງໃຫຍ່ ນົກ ພົງສະກອນ ແລ້ວກໍບອດນຸ. ແລ້ວສອງຄົນນີ້ ບອດນຸກັບບອດນົກ ຈະຄຸກຄີກັນຢູ່ໃນວົງ ຈະເດີນສາຍ. ທຸກຄົນກໍຕ້ອງເຄົາລົບນົກ ພົງສະກອນແນວໃດ ຕ້ອງເຄົາລົບບອດນຸແບບນັ້ນ ຍົກເວັ້ນນ້ອງອາອາຍ ທ່ານຜູ້ຊົມເນາະ. ແລ້ວມື້ນີ້ນະ ເປັນວັນເກີດຂອງເພິ່ນເນາະ. ຕັ້ງແຕ່ມື້ວານນີ້ຕອນຄືນ ນົກ ພົງສະກອນກະຊິງອວຍພອນວັນເກີດກ່ອນໝູ່ເລີຍ ມື້ວານນີ້ຕອນຄືນ. ແຕ່ວ່າມື້ນີ້ຕອນເຊົ້າ ລະແມ່ນນ້ອງອາອາຍນີ້ ອອກມາເຄື່ອນໄຫວອວຍພອນໃຫ້ຍ່ານຸກ່ອນໝູ່ເລີຍເນາະທ່ານຜູ້ຊົມເນາະ. ແລ້ວຂ້ອຍກໍຄິດວ່າມື້ແລງນີ້ລະ ຂ້ອຍຕ້ອງເຫັນພາບບັນຍາກາດດີໆ ບັນດາແຟນຄລັບ ແລະກະບັນດາສິນລະປິນ ສະມາຊິກພາຍໃນວົງແສງວິຫົກ ຕ້ອງພາກັນຫ້າງຫາກະກຽມຂອງຂວັນ ເພື່ອຈະມາເຊີໄພຣສ໌ຫົວໜ້າຂອງຕົນເອງແຫຼະເນາະ. ຂ້ອຍຄິດວ່າຈະໄດ້ເຫັນພາບບັນຍາກາດແບບນັ້ນ ຈະໄດ້ເຫັນຄລິບວິດີໂອແບບນັ້ນເນາະ. ມັນກໍມີຢູ່ ມີແນ່ນອນ ມັນຕ້ອງມີ ວັນເກີດຂອງຫົວໜ້າຢ່າງດີມັນຕ້ອງມີ ແຕ່ວ່າ ຄລິບເຫຼົ່ານັ້ນ ວິດີໂອເຫຼົ່ານັ້ນຖືກປິດບັງໄວ້ດ້ວຍຄລິບຂອງຍ່ານຸ ຂອງບອດນຸ ທັງໆທີ່ຕົນເອງຈະນັ່ງ ແລະ ໃຫ້ຄົນອື່ນມາມອບໃຫ້ເປັນຂອງຂວັນ ແຕ່ວ່າຕົນເອງໄດ້ຄວັກເງິນຫຼາຍໝື່ນບາດ ເງິນເປັນປຶກໆສ່ຳນີ້ ນັ່ງປະກາດແຈກທຸກພະແນກ. ເບິ່ງແໝທ່ານຜູ້ຊົມ ແຈກທຸກພະແນກ. ໂອ້ຍ ອີ່ຫຍັງຈະປານນີ້ວະ? ເຮັດແບບນີ້ມັນກໍດີ. ໜຶ່ງມາວັນເກີດຂອງເຈົ້າ ຄົນສ່ວນໃຫຍ່ແລ້ວຈະໄປທຳບຸນສິນກິນທານ ຊື້ເຄື່ອງຊື້ຂອງໄປທານໃຫ້ວັດ ເອົາເງິນໄປມອບໃຫ້ວັດ ແນວນັ້ນແນວນີ້ ໃຫ້ໄປເສຍຄ່ານ້ຳຄ່າໄຟ. ບາງຄົນເຮັດແນວນັ້ນ ແຕ່ບອດນຸລາວບໍ່ເລີຍ ລາວວ່າເງິນທີ່ຈະເສຍໄປໃຫ້ຜູ້ອື່ນ ເອົາມາໃຫ້ຄົນໃນວົງຕົນເອງດີກວ່າ 100 ນີ້ນະ ສຳລັບແດນເຊີ ສຳລັບມືກອງ ຊື້ອາຫານການກິນໄດ້ເປັນສອງສາມມື້. ເພາະສະນັ້ນແລ້ວມັນມີຄຸນຄ່າທາງຈິດໃຈ ແລະກໍຈະໄດ້ປະຢັດເງິນຂວັນຖົງຂອງຕົນເອງອີກຕື່ມ ເປັນເງິນຄ້ຳເງິນຄູນ. ບາງຄົນບໍ່ຊື້ກິນກໍເອົາໄວ້ເປັນເງິນຄ້ຳເງິນຄູນ ເອົາໃສ່ກະເປົາໄວ້ ເພື່ອເອົາເປັນຄ້ຳເປັນຄູນ ເອົາຕົວຮຽກຊັບ ທ່ານຜູ້ຊົມເນາະ. ເວົ້າແລ້ວກໍຊິວ່າຫາຂ້ອຍຂີ້ໂມ້ ໄປຫາຂໍ້ມູນມາໄດ້ໃສ. ຂໍອະນຸຍາດບອດນຸເດີ ຂໍຫຍິບຍົກເອົາຄລິບວິດີໂອຢູ່ຊ່ອງຂອງບອດນຸ ບໍ່ແມ່ນຊ່ອງອັນນ່າ ຢູທູບດອກ ເປັນ FR ຢູ່ໃນເພຈສ່ວນໂຕ ຂໍເອົາມາຈັກ 1 ນາທີ ເພື່ອເປັນການປະກອບສ່ວນໃຫ້ຄລິບນີ້ມັນສົມບູນຍິ່ງຂຶ້ນ ໃຫ້ພີ່ໃຫ້ນ້ອງຢູ່ທາງບ້ານໄດ້ຮັບໄດ້ຮູ້ການກະທຳຄວາມດີຂອງເຈົ້າ, ການນິໄສເອື້ອເຟື້ອເຜື່ອແຜ່ຕໍ່ລູກນ້ອງວ່າມັນເປັນຈັ່ງໃດ. ໄປເບິ່ງ ແລ້ວເຮົາຈຶ່ງມາພໍ້ກັນໃນຊ່ວງຕໍ່ໄປ. ຕອນຫຼາຍ ເອົາ ເຊີ ໝໍລຳ ນັກດົນຕີນະຄັບ ບໍ່ໄດ້ເຫັນຂໍ້ຄວາມຈັ່ງໃດ ເອົາ ຄືປາດ ຄືເຫັນໄວແທ້ ຕອນຫຼາຍ ເອົາ ໃຄໄມ່ເຫັນຂໍ້ຄວາມຄົນນັ້ນຖືວ່າພາດ. ສຸກສັນວັນເກີດຄ່ະແມ່. ສຽງແມ່ສູງ. ມຶງໄຫ້ຫຍັງເນີ້ຍ? ອອກງານມາກໍໄດ້. ໂອ້ຍ ແລ້ວແຕ່ໝໍຊິໄຫວເດີ ກະເພົາຂ້ອຍ. ປາດໂທ້ ອັນນີ້ມັນເງິນສ່ວນໂຕເດ້ນີ້. ໂອ້ຍ ເອົາກ່ອນ ເອົາກ່ອນ ຂອບຄຸນຄ່ະ. ໂອເຄ ທຸກຄົນເຫັນກັນແລ້ວຫຼືຍັງ? ແຈກແທ້ແຈກຈິງ ບໍ່ໄດ້ຂີ້ໂມ້ ແລະ ເງິນໂຕນີ້ກໍໜ້າຈະເປັນເງິນສ່ວນຕົວຂອງຕົນເອງຫັ້ນແຫຼະ ຄືຊິບໍ່ແມ່ນເງິນຂອງວົງດອກທ່ານຜູ້ຊົມ ເປັນເງິນສ່ວນຕົວຂອງບອສນຸເນາະ. ບາງຄົນກໍເວົ້າຢອກເວົ້າໄຍກັນ ເວົ້ານົວຫົວມ່ວນ ກໍດີຄືກັນໃດ໋. ອັນໜຶ່ງເຮົາຈະເສຍເງິນໄປໃຫ້ກັບຜູ້ອື່ນ ພະພຸດທະເຈົ້າ ຫຼືວ່າທັງພະສົງອົງຄະເຈົ້າ ຜູ້ເຂົາມີວິຊາແກ່ກ້າ ເຂົາກໍໄດ້ເວົ້າແລ້ວວ່າ ການທານບໍ່ໝາຍຄວາມວ່າຈະຕ້ອງທານໃຫ້ແຕ່ພະສົງອົງຄະເຈົ້າ ແລະ ທານບໍ່ໝາຍຄວາມວ່າເຈົ້າຕ້ອງທານໃຫ້ມັນຫຼາຍຈຶ່ງຈະໄດ້ບຸນ ບໍ່. ເຈົ້າທານໜ້ອຍ ແລ້ວແຕ່ຈິດໃຈໃສສັດທາຂອງເຈົ້າ ແລະ ການວ່າທານ ການໃຫ້ທານບໍ່ແມ່ນໃຫ້ແຕ່ພະສົງອົງຄະເຈົ້າ ໃຫ້ຄົນອື່ນກໍໄດ້ຄືກັນ ໃຫ້ຄົນທຸກຄົນຍາກ ໃຫ້ຄົນທີ່ດ້ອຍໂອກາດກ່ອນຕົນເອງ ແບບນີ້ມັນກໍຖືວ່າການໃຫ້ທານເຊັ່ນດຽວກັນ ແລະ ຄັ້ງນີ້ນະ ໄດ້ບຸນໄປເຕັມໆເລີຍບອສນຸ. ຄົນຢູ່ໃນວົງສາວນ້ອຍບໍ່ແມ່ນນ້ອຍໆ ຕອນນັ້ນກໍເປັນ 100 ຄົນຊັ້ນຫວາ ແດນເຊີ, ໝໍລຳ, ຄອນວອຍ ແລ້ວກະອີ່ຫຍັງ ລວມເຖິງນັກຮ້ອງສິນລະປິນໄປນຳຫັ້ນແຫຼະ ໝົດທຸກພະແນກແຫຼະ. ຄັນໄດ້ແຈກກໍຕ້ອງແຈກເນາະ ຊິໄປແບ່ງຫັກຫຼັງຊັງບ່ຽງນີ້ ລາວກໍຄືຊິແຈກໝົດທຸກຄົນແຫຼະເນາະ ທ່ານຜູ້ຊົມເນາະ. ເຫັນແບບນີ້ແລ້ວຂ້ອຍກໍວ່າ ເຖິງວ່າອົງກອນຂອງເຂົານະ ຖ້າທຽບໃສ່ອົງກອນຜູ້ອື່ນ ຈະເປັນອົງກອນເລັກໆນ້ອຍໆ ແຕ່ການບໍລິຫານງານຂອງເຂົານີ້ຄົບເຄື່ອງກວ່າວົງໃຫຍ່ໆບາງວົງດ້ວຍຊ້ຳໄປ ຄືຄົບເຄື່ອງ ຄືໃຫ້ໃນຮູບແບບທີ່ເຮົາມີສ່ຳນີ້ ເຮົາໃຫ້ສ່ຳນີ້ ແຕ່ວ່າກໍໃຫ້ຄົບເຄື່ອງ ຄືກັບວົງໃຫຍ່ໆບາງວົງເຂົາກະທຳກັນ. ເພາະສະນັ້ນລະ ຂ້ອຍເຫັນລະຂ້ອຍຮູ້ສຶກປື້ມໃຈ. ພວກເຈົ້ານີ້ເປັນໂຊກດີແຫຼະທີ່ມີຫົວໜ້າແບບບອສນົກ ບອສນຸ ຄືເຂົາບໍລິຫານແບບພີ່ແບບນ້ອງ ຮັກຫອມພວກເຈົ້າແບບຍາດຕິພີ່ນ້ອງ ແບບນ້ອງແບບນຸ່ງ ແບບຄົນໃນເຄືອຍາດ. ເພາະສະນັ້ນແຫຼະ ພວກເຈົ້າຈະຢູ່ນຳກັນໄດ້ດົນ ຢູ່ກັນດ້ວຍຄວາມຮັກຄວາມແພງ ທ່ານຜູ້ຊົມເນາະ. ເອົາ ຄລິບນີ້ກໍເອົາມາຝາກມາຕ້ອນກັນພຽງສ່ຳນີ້ ຕອນເດິກໆດື່ນໆ ບໍ່ຢາກລົບກວນພີ່ໆນ້ອງໆເນາະ. ເອົາໄວ້ສ່ຳນີ້ ຝາກທຸກຄົນກົດໄລກົດແຊກົດຕິດຕາມໃຫ້ແດ່ ເພື່ອຈະບໍ່ພາດໃນຄລິບຕໍ່ໄປ. ໃຜຢາກອວຍພອນວັນເກີດໃຫ້ຍ່ານຸ ກໍສາມາດຄອມເມັນ ແລ້ວກໍແຊຄລິບນີ້ອອກໄປຫຼາຍໆເດີ ທ່ານຜູ້ຊົມເນາະ. ເອົາ ຄລິບນີ້ຝາກຝັງໄວ້ສ່ຳນີ້ ສະບາຍດີ ບາຍບາຍ.